ອື່ນກະດັນລົງໄປເລີຍເນາະ ດັນລົງໄປ ປີ້ນໃຫ້ມັນເປັນແບບນີ້ເນາະ ລັກສະນະແບບນີ້ ປີ້ນລົງໄປ ເອົາຕີນຈ້ຳໄວ້ ເຮົາກໍປີ້ນດ້ານເນາະ ດັນຕົວນີ້ເຂົ້າໄປ ງ່າຍໆເນາະ ແລ້ວກໍຈ້ຳໄລ່ໄປເລີຍ ອີ່ຫຼີ ແມ່ນບໍ່? ງ່າຍອີ່ຫຼີ ງ່າຍອີ່ຫຼີ ລອງໄປເຮັດເບິ່ງເດີ. ວິທີປີ້ນຢາງລົດ ເອົາໄວ້ເຮັດຫຍັງ? ເອົາໄວ້ໄປໃສ່ຂີ້ດິນປູກຮອກຫອມເນາະ ນີ້ ງ່າຍໆ ມີຢາງຕີນລົດບໍ່ຕ້ອງເອົາໄປຖິ້ມ ໃຊ້ມັນເປັນປະໂຫຍດເນາະ. ມາສາທິດການປີ້ນຢາງລົດງ່າຍໆ ນີ້ ງ່າຍໆ ງ່າຍອີ່ຫຼີ. ຂັ້ນຕອນສຸດທ້າຍນີ້ເອົາຍາກໜ້ອຍໜຶ່ງເດີ ຈະເອົາຍາກໜ້ອຍໜຶ່ງ ຕ້ອງໄດ້ອອກແຮງກົດ ກົດແບບນີ້ ແລ້ວກໍດັນລົງໄປ ນັ້ນ ເຫັນບໍ່? ງ່າຍໆ ຕີນນ້ອຍຕີນໃຫຍ່ ຕີນໜ້າຕີນໃຫ້ໝົດ ເຫັນບໍ່? ງາມໆເນາະ ກໍໄດ້ສອງອັນແຫຼະ. ລອງມາເບິ່ງອີກອັນໜຶ່ງເນາະ ວ່າເຮັດແນວໃດ. ຄືເກົ່າ ຈັບດັນລົງໄປ ດັນລົງໄປ ໃຊ້ຕີນຢ້ຳຊ່ວຍເນາະ. ຕີນຢ້ຳຊ່ວຍແລ້ວກໍດັນລົງໄປເລີຍ. ເຮົາກໍສືບຕໍ່ໄປເລີຍ ເຮັດສືບຕໍ່ໄປ ຊິງ່າຍໆ. ມີຢາງຕີນລົດເກົ່າ ຕີນລົດແກ່ ບໍ່ຕ້ອງຖິ້ມ. ງ່າຍໝົດເນາະ ກໍຈະໄດ້ເປັນທີ່ຮຽບຮ້ອຍ ເຫັນບໍ່? ບໍ່ຕ້ອງຄິດວ່າມັນຍາກ ງ່າຍໆ ແຕ່ໄດ້ອອກແຮງໜ້ອຍໜຶ່ງ. ເອົາ ອີກອັນໜຶ່ງເນາະ ອີກອັນໜຶ່ງຊິສາທິດໃຫ້ເບິ່ງ ຊ້າໆ ລະອຽດ. ເອົາໂປ້ງມືເນາະ ຜູ້ໃດບໍ່ມີແຮງກໍເອົາແບບນີ້ກໍໄດ້. ດັນລົງໄປແລ້ວກໍປີ້ນເນາະ ປີ້ນໃຫ້ມັນໄດ້ແນວນີ້ສາກ່ອນ ຫຼືວ່າຈະຍັນລົງແບບນີ້ກໍໄດ້ ປີ້ນເນາະ ປີ້ນແບບນີ້ ໃນລັກສະນະແບບນີ້ເນາະ. ໂອ້ຍ ປີ້ນຄືນຊ້ຳ ແບບນີ້ເນາະ ແລ້ວກໍເອົາຕີນຢ້ຳໄວ້ ໃຊ້ມືງັດ ດັນມາ ດັນ ປີ້ນ ປີ້ນ ນີ້ ງ່າຍໆ. ຮອດຂັ້ນຕອນສຸດທ້າຍນີ້ ເອົາຍາກເນາະ ໃຊ້ແຮງຫຼາຍ. ເອົາເດີ ດັນລົງໄປບາດດຽວ ປີ້ນຂຶ້ນມາແບບນີ້ນະ ກໍຈະໄດ້ ສຳເລັດເປັນທີ່ຮຽບຮ້ອຍ ບໍ່ຮອດ 2 ນາທີ. ນີ້ເນາະທ່ານຜູ້ຊົມ ຫຼັງຈາກທີ່ປີ້ນມາໄດ້ແລ້ວ ເຮົາກໍມາເຮັດນີ້ແຫຼະ ເອົາໄວ້ກອກດິນ ແລ້ວກໍປູກຫອມ. ອັນນີ້ກໍປູກຫອມນະ ປູກຫອມເອົາໄວ້ກິນພາຍໃນເຮືອນ ປູກຫອມເອົາໄວ້ກິນເນາະ ອ້ອມເຮືອນອ້ອມຊານສຳບາຍ. ຍາມຝົນຫອມກໍບໍ່ຕາຍເນາະ ແດດຮ້ອນຫອມກໍບໍ່ຫ່ຽວບໍ່ແຫ້ງເນາະ. ນີ້ ທີ່ເຮົາປີ້ນມາເມື່ອກີ້ນີ້ກໍ ເຮົາກໍເອົາມາສືບຕໍ່ນີ້ເນາະ ອ້ອມເຮືອນໄປເລີຍ ອ້ອມເຮືອນໄປແບບນີ້ແຫຼະ. ແລ້ວເຮົາກໍຈະເອົາດິນມາໃສ່ເນາະ ເອົາດິນມາໃສ່ໃຫ້ມັນເຕັມນີ້ ແລ້ວກໍປູກຫອມ ຫອມປ້ອມ ຫອມບົ່ວ ຫອມລາບຫຍັງຕ່າງໆ ງາມດີ. ອັນນີ້ມັນຂຶ້ນແລ້ວ ຢ່າລືມເນາະ ຜູ້ໃດມີຢາງຕີນລົດເກົ່າ ກໍໃຊ້ໃຫ້ມັນເປັນປະໂຫຍດນະ. ສຳລັບຄລິບນີ້ກໍຈົບພຽງແຕ່ສ່ຳນີ້ແຫຼະເນາະ.